ດຽວຈະຖ່າຍບັນຍາກາດຢູ່ຕົວເມືອງປາກຊ່ອງໃຫ້ທຸກຄົນໄດ້ເຫັນເນາະ. ເຮົາຈະເຂົ້າໄປຕະຫຼາດປາກຊ່ອງທຸກຄົນ. ນີ້ເຮົາຢູ່ໃນປ່າຂອງປ່າແປກ. ຕອນນີ້ເຮົາຢູ່ປ່າແປກນະ. ໂອ້ ເສັ້ນທາງກໍບໍ່ຄ່ອຍຊິດີປານໃດເນາະທຸກຄົນ ຕົວເມືອງປາກຊ່ອງ ແຕ່ກໍໃຫ້ແຕ່ມີທາງ. ຂໍຕົວຮັບໃຊ້ນາຍ. ອັນນີ້ເປັນບັນຍາກາດຢູ່ຕົວເມືອງປາກຊ່ອງ. ນີ້ເປັນຕະຫຼາດເນາະ ຕະຫຼາດເຊົ້າແລງ ດຽວເລີຍ ເຂົາຂາຍໝົດມື້ເລີຍ. ອາດຈະເປັນແບບຕະຫຼາດເຊົ້າຕະຫຼາດແລງເນາະ. ດຽວຈະພາທຸກຄົນໄປເບິ່ງ ເຮົາຈະໄປຂອງ Brother Bay. Let's go, go ahead, everybody. ວ້າວ ຕອນນີ້ຮູ້ສຶກເຢັນເນາະ ຢູ່ຕົວເມືອງປາກຊ່ອງ ອາກາດເຢັນແຮງ ແລ້ວກະຄິດວ່າຝົນຕົກເນາະ ຕອນເວລາ ເພາະວ່າເຮົາເບິ່ງຕາມດິນຍັງປຽກ. ເຮົາຈະຖ່າຍຄົນ ມື້ນີ້ ໂອ້ ຈົນສັ່ນພໍເທົ່າ ຍັງຊິຂີ່ລົດຖີບຢູ່ເນາະ ເອົາສະມາດແມນອີ່ຫຼີ. ແຖວນີ້ແມ່ນຖິ່ນຂອງເຮົາເອງເນາະທຸກຄົນ. ໂອ້ ໄປທ່ຽວເສັ້ນທາງເນາະທຸກຄົນ ເສັ້ນທາງ. ໂອ້ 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 ວ້າວ ເປັນສິ່ງທີ່ທ້າທາຍເນາະທຸກຄົນ. ເຮົາບໍ່ຮູ້ວ່າມັນຊິເປັນ ຖືວ່າສຸດຍອດ ເບິ່ງທຸກຄົນ ການຊຸຕົວຂອງກ່ຽວ ວ່າຫ້ອງໂລກນີ້ ຖືວ່າໝົດຄວາມຫຼໍ່ ໃນຕອນນີ້. ເຈົ້າພອນ ເຈົ້າພອນ ໂອເຄ ໂອ້ໂຫ ສຸດຍອດຫຼາຍ. ຕອນນີ້ມັນກະເປັນແບບທີ່ຊົມ ຢູ່ເມືອງປາກຊ່ອງເຮົາເອງ. ໂອ້ ສຸດຍອດຫຼາຍ. ເຖິງມັນຊິຍາກຕອນນີ້ ຄິດວ່າອີກ 2-3 ປີຂ້າງໜ້າຄືຊິດີກວ່າ. ເປັນແຖວຄັນດານ ແລ້ວກໍຕົກຢູ່ໄວ້. ໂອ້ ສຸດຍອດບັນຍາກາດ. ໂອ້ ດີງາມ ທ່ານຜູ້ຊົມ. ຮອດແລ້ວ ທ່ານຜູ້ຊົມ. ດຽວເຮົາຈະຖ່າຍໃຫ້ທຸກຄົນໄດ້ເຫັນ. ນີ້ກໍຈະຮອດງານເນາະ ຄົນໜ້າຈະຫຼາຍເນາະທຸກຄົນມື້ນີ້ ເພາະວ່າ ເກືອບເສຍຫຼໍ່ແລ້ວເນາະ. ໂອ້ ເກືອບເສຍຫຼໍ່ແລ້ວເດ້. ໂອ້ ນ້ອງກໍເກືອບລົງຢາງ. ໄປຈອດໃສເວີຍ? ຄືບໍ່ຈອດຢູ່ເຮືອນໄອ້ເບ້ ໄອ້ຂຽວ? ຕອນນີ້ເຮົາກະເດີນທາງມາຮອດແລ້ວເນາະທຸກຄົນ. ໂອ້ ໂອ້ຍ ໂອ້ຍ ລົດກະຫຼາຍ. ດຽວເຮົາຈະຖ່າຍບັນຍາກາດຢູ່ໃນງານເນາະທຸກຄົນ. ດຽວ ອັນນີ້ເປັນງານຂອງໄອ້ເບ້ເນາະ. ດຽວຈະຖ່າຍທຸກຄົນໄດ້ເຫັນວ່າມັນເປັນແນວໃດ. ໂອເຄ ຕອນນີ້ເຮົາເດີນທາງມາຮອດກໍປະມານຢູ່ 5 ໂມງເນາະທຸກຄົນ. ພໍດີ 5 ໂມງ ເພາະວ່າງານເຂົາເລີ່ມ 5 ໂມງ. ດຽວຈະຖ່າຍບັນຍາກາດໃນງານໃຫ້ທຸກຄົນໄດ້ເຫັນເນາະ. ຕອນນີ້ເຮົາມາຈອດລົດ. ໂອ້ ບໍ່ຕະຂຽວໄດ້ບໍ່? ເອົາດີໆເດ້ ປາໂຈໄປຕຳລົດເຂົາເດ້. ໂອ້ ປ້າສິງ ສະບາຍດີປ້າ. ໂອ້ ສະບາຍດີປ້າສິງ. ປ້ານີ້ຈະເຫັນໜ້າເຫັນຫົວເນາະ. ສະບາຍດີແມ່. ສະບາຍດີ. ໂດຍ ຢູ່ນີ້ແຫຼະ ຢູ່ປາກຊ່ອງ. ໂດຍ. ໂອ້ຍ ປ້າໂຈ. ເວົ້າວ່າຢູ່ກະລຶມ. ໂອເຄ ເຮົາຈະຕຽມຕົວເນາະ. ອູ້ ເດີນທາງມາໄກຫຼາຍທຸກຄົນ ກະຈົ່ງວ່າຮູ້ສຶກ. ໂອເຄ ຕອນນີ້ເຮົາຈະຖ້າເນາະ ແປັບໜຶ່ງເດີ. ແກ້ດີປ້າ ບໍ່ໃສ່ຕິເສື້ອເນາະ. ຫຶ? ບໍ່ໃສ່ຕິເສື້ອ. ບໍ່ແກ້ໄດ້ບໍ່? ບໍ່ແກ້ກໍໄດ້. ແກ້ດີກວ່າ ຂ້ອຍຄິດວ່າເດ້. ໂດຍ ໄດ້ ໄປຢູ່ໃສກໍໄດ້ ຄືໄດ້ ໄປພຸ້ນໄດ້ບໍ່? ເຈົ້າເປັນ ຣປພ ບໍ່ ປາໂຄດ ເຈົ້າສະມາເວົ້າແນວນັ້ນ. ຕອນນີ້ເຮົາກຳລັງແກ້ເສື້ອເນາະ ແກ້ເສື້ອກັບ ເຮີ້ຍ ແມ່ນບໍ່ຕະກຽວ ນ້ອງຢູ່ນີ້ບໍ່ຕະກຽວ ດຽວຈະເມຍເນາະ. ດຽວເຮົາຈະເຂົ້າໄປເບິ່ງວ່າງານຂອງພີ່ນ້ອງທີ່ເຊື່ອຂອງເຮົາເປັນແນວໃດເນາະ. ທຸກຄົນຢາກເຫັນ ໄປເບິ່ງນຳກັນເລີຍ ວ່າມັນຊິເປັນແນວໃດ. ບໍ່ຕະກຽວ ນ້ອງປາຍຢູ່ນີ້ເດີ. ຫວັງວ່າຝົນຊິບໍ່ຕົກປຽກອັນນີ້ຂອງເຮົາເນາະ. ຖ້າຝົນຕົກຖືຈົບເລີຍແຫຼະ ຈັນສິງ. ຮະ ນີ້ແຫຼະ ສາມຄົນນີ້ແຫຼະ. ໄອ້ຂຽວເດ້ ໄປ. ດຽວຈະຖ່າຍບັນຍາກາດ ທຸກຄົນເຫັນເນາະ. ນ້ອງກໍຄືວ່າມີແນວຕິດໜ້າ ບໍ່ຕະຂຽວ ມັນບໍ່ກັບໜ້າຕາ. ນ້ອງໃຫ້ອ້າຍຖືນະ ມັນຈຶ່ງຊິຄື ຮະ ຂອງໃຜຂອງມັນໄດ້ປາກົດ ມາໃຫ້ຜູ້ໜຶ່ງຖືບໍ່ໄດ້ໄດ໋ ຊິວ່າໄອ້ຂຽວຜູ້ດຽວ ຄືມີສອງໂຕະ. ດຽວນີ້ຂ້ອຍມາຖ່າຍລົດທາງ. ໂອເຄ ດຽວຊິຖ່າຍບັນຍາກາດຢູ່ໃນງານເນາະທຸກຄົນ ໃຫ້ທຸກຄົນໄດ້ເຫັນ ເພາະວ່າບາງຄັ້ງຫຼາຍຄົນອາດຊິບໍ່ເຄີຍເຫັນເນາະ ງານຂອງພີ່ນ້ອງຄຣິສຕຽນຂອງເຮົາ. ມື້ນີ້ເຮົາກະຈະຖ່າຍທຸກຄົນໄດ້ເຫັນ. ເຂົ້າໄປໃນເລີຍ ເປັນ ຣປພ ໃຫ້ເຂົາ ຈັກໜ້ອຍວ່າລົດຕົກຄອງຍາກອີກ. ນີ້ເນາະ ຄົນຫຼາຍເນາະ ຕາມເບິ່ງລົດນີ້ຄົນຄືຊິຫຼາຍເນາະ. ໜາວຈັກໜ້ອຍເນາະ. ໂອ້ ນັບຕັ້ງແຕ່ຮູ້ສຶກຕັ້ງແຕ່ຝົນຕົກມາສຸດໆເນາະ. ນ້ອງຮູ້ສຶກແຕ່ 35. ດຽວເຮົາຊິຖ່າຍ ອັນນີ້ມັນເປັນງານແບບຂອບຄຸນເນາະ ເຂົາເອີ້ນວ່າງານຂອບຄຸນ ງານແຕ່ງຫັ້ນແຫຼະ ຄ້າຍໆແບບວ່າ ຄັນວ່າບ້ານເຮົາ ໂລກເຂົາກໍເອີ້ນງານແຕ່ງເນາະ ແບບ ເຮົາບໍ່ແມ່ນໂລກເດ້ວະ ສາສະໜາພຸດເຂົາກໍເອີ້ນວ່າງານແຕ່ງ. ມື້ນີ້ເຮົາຈະຖ່າຍທຸກຄົນໄດ້ເຫັນເນາະທຸກຄົນ ງານດອງຄຣິສຕຽນມັນເປັນແນວໃດ. ເຂົາເລີ່ມແລ້ວເດ້ ເພາະວ່າຫຼາຍຄົນອາດຈະບໍ່ເຄີຍເຫັນເນາະ. ມື້ນີ້ຕິດຕາມໄດ້ເລີຍ ມື້ນີ້ໂຄດພາທ່ຽວຈະພາໄປເບິ່ງເນາະ. ເສັດທາງເຂົ້າກໍດີ ພາທ່ຽວກະ ເອີນະ ເຊົາໃດ ເບິ່ງຄັກ ບໍ່ຢາກໂດດນະ ໂດດຈວກ. ຫຼັງຈາກທີ່ເຮົາບໍ່ໄດ້ພາທ່ຽວ ເຮົາກໍພາໄປງານແຕ່ງເນາະ. ດຽວຈະພາທຸກຄົນໄປເບິ່ງເນາະທຸກຄົນ. ຕອນນີ້ເຮົາຢູ່ໜ້າງານເນາະ ງານຂອງເຮົາກະ ອັນນີ້ເປັນງານຂອງອ້າຍເນາະ ອ້າຍເບເນາະທຸກຄົນ ເຊິ່ງເຈົ້າສາວລາວຄົນຢູ່ວຽງເນາະ. ດຽວຈະຖ່າຍທຸກຄົນໄດ້ເຫັນ. ອັນນີ້ເປັນບັນຍາກາດ. ໂດຍ ສະບາຍດີ. ວ້າວ ເຂົາຕ້ອນຮັບຢ່າງດີເນາະທຸກຄົນ. ອັນນີ້ເປັນງານຄຣິສຕຽນຂອງເຮົາ. ໂດຍ ສະບາຍດີ. ແມ່ນ ມື້ນີ້ຈະຖ່າຍງານຂອງພີ່ນ້ອງຄຣິສຕຽນເຮົາ. ຂອງໃຜ? ຂອງນ້ອງ. ໂອເຄ ສີໄຄ ສີໄຄເດ້. ໂອ້ ສີໄຄກັບຟ້າ ສີໄຄ ສີໂຄດ ສີຂຽວ. ໂອເຄ ໂອເຄ. ໃສ່ໄດ້ຫວາ? ໂດຍ. ນີ້ເນາະ ເຮົາກໍໃສ່ບັດຄືກັນ ດຽວຈະຖ່າຍເຈົ້າບ່າວເຈົ້າສາວ ນີ້ເນາະ. ນີ້ບໍ່ເຈົ້າບ່າວເຈົ້າສາວ? ຄືເຈົ້າບ່າວເຈົ້າສາວ ໂອເຄ Brother Bay ໂດຍ ສະບາຍດີ ສະບາຍດີ ສະບາຍ ດີ ເຂົ້າໄປນັ້ງ ໄປ ພາໄປ. ດຽວ ໂດຍ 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 ຕອນນີ້ເນາະ ສະພາບໃນງານກໍ ກຳລັງວ່າ ໂອເຄ ຖ່າຍທຸກຄົນໄດ້ເຫັນ ໂດຍ ໂດຍ ອັນນີ້ແມ່ນເຈົ້າບ່າວເຈົ້າສາວເນາະທຸກຄົນ ງານຢູ່ປາກຊ່ອງ ບ້ານເຮົາເອງ. ມັນບໍ່ໄດ້ສົມຫວັງ ເຂົາຜິດຫວັງ ເບິດຫວັງແລ້ວກໍຕາຍໄປ ຄວາມຮັກນີ້ແທ້ເບິດແຕ່ເຫິງ ພຸ້ນກໍໄດ້ ໂດຍ ໂດຍ ຂອບໃຈຫຼາຍໆ ໝາເຮົາສະນັ້ນຄືປາໄປພຸ້ນລະ ໄປຍ່າງກໍໄດ້ໃຫ້ໝາເຮົາ ເອົາ ສະນັ້ນໃນພະຄຳຂອງພະເຈົ້າ ບອກວ່າໃຫ້ຕັ້ງຢູ່ໃນສາມສິ່ງ ຄວາມເຊື່ອເຮົາມີໃນພະເຈົ້າແລ້ວ ສະນັ້ນເລື່ອງການແຕ່ງການແຕ່ງງານເປັນນ້ຳພະໄທຂອງພະເຈົ້າ ຕັ້ງແຕ່ພະເຈົ້າສ້າງໂລກແລ້ວນະ ພະເຈົ້າສ້າງອາດາມຂຶ້ນມາ ສ້າງອາດາມຂຶ້ນມານີ້ແມ່ນເພື່ອໃຫ້ເປັນລາຊາແຫ່ງການຊົງສ້າງ ມີອຳນາດທັງເບິດ ແລະ ຄວບຄຸມເບິດທັງໂລກນີ້. ແຕ່ວ່າເພິ່ນຜູ້ລາຊານີ້ພັດຂາດລາຊິນີຊະແລ້ວ ບາດນີ້ບໍ່ມ່ວນແຫຼະ ແນມເບິ່ງໝູໝາກາໄກ່ກໍບໍ່ຖືກໃຈ ສັດສາວາສິ່ງ ສັດບົກສັດນ້ຳບໍ່ຖືກໃຈ. ພະເຈົ້າກໍເລີຍວ່າ ໂອ້ ເຮົາຊິຫາຜູ້ຄູ່ອຸປະຖຳທີ່ແບບວ່າໃຫ້ແບບເໝາະສົມທີ່ສຸດນະເນາະ ໃຫ້ຜູ້ຊາຍນອນຫຼັບ ແລ້ວກໍເອົາກະດູກຂ້າງ ເອົາກະດູກຂ້າງອອກມາ ແລ້ວກໍປັ້ນເປັນດິນ ເອີ້ນວ່າຍິງ ເອວານີ້ແປວ່າຜູ້ຍິງ ຜູ້ທຳອິດເນາະ ແລ້ວກໍມາມອບໃຫ້ ຫຼັງຈາກນັ້ນປຸກຂຶ້ນມາແນມເບິ່ງແລ້ວ ໂອ້ ນີ້ບໍ ວ່າຊັ້ນ ຖືກໃຈຫຼາຍບາດນີ້ ໂອ້ຍ ມ່ວນແລ້ວເນາະ. ຢູ່ໃນພາສິດບູຮານລາວເຮົາ ເພິ່ນຈະມີວ່າ ຄັນເຂົ້າມີ ເມຍພ້ອມ ຈອມດອຍກໍພໍຢູ່ເນາະ ພໍ່ເນາະ. ຄັນເຂົ້າມີ ເມຍກໍບໍ່ພ້ອມ ຈອມແກ້ວຢູ່ບໍ່ເປັນຊັ້ນແຫຼະບາດນີ້. ມັນຊິທຸກຊິຍາກກໍຕາມ ຄັນວ່າມີຜູ້ຢູ່ຄຽງຂ້າງຢູ່ແຫຼະ ແມ່ນພໍຢູ່ເດ້ເນາະ ພໍ່ດອງເນາະ. ໄຄແດ່ ຄັນບໍ່ມີຜູ້ຢູ່ຄຽງຂ້າງພ້ອມ ຢູ່ໃສກໍບໍ່ມ່ວນ ຊິມີເງິນຫຼາຍກໍບໍ່ມ່ວນ. ເພາະສະນັ້ນ ເຮົາຢູ່ໃນທາງຂອງພະເຈົ້າ ຈຶ່ງການຈັດການແຕ່ງການແຕ່ງງານມານີ້ ຈຳເປັນຈະຕ້ອງໃຫ້ມັນຖືກຕ້ອງ ຢ່າງໜ້ອຍຖືກຕ້ອງຢູ່ສາມທາງ ສາມສ່ວນເນາະ. ສ່ວນທີໜຶ່ງ ສ່ວນທີແລກນີ້ແມ່ນໃຫ້ຖືກຕ້ອງຕາມລະບຽບກົດໝາຍ. ປົກກະຕິແລ້ວຄົນຮັກກັນນີ້ມັນຈະຮັກກັນຢູ່ໃສກໍໄດ້ດອກ ໄປນັດກັນໄປພໍ້ຢູ່ສວນໃດ ຢູ່ນາທົ່ງໃດ ຢູ່ຖຽງ ເຮົາບໍ່ໄດ້ສົນເດ້. ແຕ່ວ່າມັນບໍ່ຖືກຕ້ອງຕາມລະບຽບກົດໝາຍ ມັນຕ້ອງມີການຈົດທະບຽນ ມີການແປະໂປ້ລາຍມື ລົງລາຍເຊັນຄັກແນ່. ຖືກທີສອງເດ້ຊັ້ນ ຖືກຕາມຮີດຄອງປະເພນີ ໄປສູ່ໄປຂໍ ໄປແຕ່ງໄປແປງຄັກແນ່ ມີເຈົ້າໂຄດລຸງຕາທັງສອງກ້ຳສອງຝ່າຍເນາະ. ແລະ ຖືກທີສາມເດ້ ຖືກຕາມພະຄຳຂອງພະເຈົ້າເນາະ. ພະເຈົ້າສ້າງມະນຸດຂຶ້ນມານີ້ ພະເຈົ້າອວຍພອນຈັ່ງຊີ້ເດ້ ວ່າໃຫ້ເຂົາເຈົ້າອອກແມ່ແຜ່ລູກຈົນເຕັມແຜ່ນດິນໂລກນີ້ເນາະ. ຈາກມະນຸດຄູ່ທຳອິດຈຶ່ງເປັນນ້ຳພະໄທພະເຈົ້າທີ່ຊິໃຫ້ມີລູກຫຼາຍໆ ຈັ່ງພໍໃຊ້ມາປັນມາຢູ່ເໜືອ.